Yeah. Yeah. ໂອ້ຍ ຈັກມີຫຍັງ ມີແຕ່ເລື່ອງລົນນະລົງປະຢັດພະລັງງານ. ຈັກພະລັງງານມີຫຍັງ ບໍ່ເຫັນເຂົ້າໃຈຊ້ຳ. ເຂື່ອນກໍມີບັກຫຼາຍ ເງິນກໍມີບັກຫຼາຍ ຊ້ຳຊິໃຊ້ໄຟຟ້າ. ອຸ້ຍ ເບິ່ງອັນອື່ນດີກ່ອນ. ກະຍ້ອນທຸກຄົນຄິດແບບນີ້. ການນຳໃຊ້ພະລັງງານທີ່ລືມນຶກຄິດໄປວ່າ ພະລັງງານມີຈຳນວນຈຳກັດ, ສຸດທ້າຍຈະສົ່ງຜົນກະທົບມາໃຫ້ແກ່ມະນຸດເຮົາ. ອຸທົກກະໄພທີ່ເຫັນໄດ້ຊັດເຈນ ເຊັ່ນ ໄພນ້ຳຖ້ວມ, ແຜ່ນດິນໄຫວ, ພູໄຟລະເບີດ. ສາເຫດນີ້ເກີດຂຶ້ນຍ້ອນຫຍັງ? ທຸກຢ່າງຈະເກີດຂຶ້ນໄດ້, ການປະຢັດພະລັງງານທີ່ຈະປາກົດຜົນເປັນຈິງ ກໍຕ້ອງເລີ່ມຈາກທີ່ຕົວຂອງພວກເຮົາເອງ. ການນຳໃຊ້ລົດຫ້ອງການ ໄປທາງດຽວກັນ ໄປນຳກັນກໍໄດ້ ເພື່ອເປັນການປະຢັດນ້ຳມັນໄດ້ຕື່ມອີກ.